ໂດຍ. ອັນໄປຫຼິ້ນນຳເພິ່ນມື້ວານນີ້ ກໍເລີຍເພິ່ນໃຫ້ຖາມເຈົ້າວ່າເຈົ້າບໍ່ໄດ້ມາບໍ່ນະ? ອໍ ເວົ້າກັບເພິ່ນແລ້ວມື້ເຊົ້າ. ໂດຍ ໂດຍ ໂດຍ. ເຮົາລົມກັບເພິ່ນແຫຼະອ້າຍ. ໂດຍ ໂດຍ ໂດຍ. ມື້ໃດມາ? ເຮົານະ ເຮົາຫາບໍ່ໄດ້ເມືອ ມີແຕ່ວ່າຊິໃຫ້ນາງປັດເມືອ ຄຸຍກັບນາງປັດແລ້ວ. ໂດຍ ໂດຍ. ຕິດຕໍ່ຫາເພິ່ນແລ້ວ ຄຸຍກັນແລ້ວ ເອື້ອຍນ້ອງເຮົາຖືກກັນແລ້ວ ຄຸຍກັນແລ້ວ ແລ້ວກະລົງມະຕິກັນວ່າຊິໃຫ້ນາງປັດຫາເມືອ. ໂດຍ. ກະຊິໜ້າຈະໄວໆນີ້ແຫຼະ ເບິ່ງເງິນເບິ່ງຄຳ ຄ່າລົດຄ່າເຮືອນີ້ແຫຼະ ຊ່ອຍນ້ອງເຮົາກະຍັງເງິນເດືອນບໍ່ທັນໄດ້ອອກ. ແມ່ນ ເບິ່ງຊ່ອຍກັນ ຜູ້ລະເລັກຜູ້ລະໜ້ອຍເນາະ. ແມ່ນໆ ຄືຕອນນີ້ຫັ້ນເຮົານະ ເຮົາເມືອບໍ່ໄດ້ ເພາະເຮົາຍັງເປັນໜີ້ເຈົ້ານາຍຢູ່ 3-4 ໝື່ນພຸ້ນ ຕ້ອງເຮົາຊິໃຫ້ນາງປັດນະເມືອກ່ອນ ແລ້ວຄ່າລົດຄ່າເຮືອເຮົາຊິເກຍຊ່ອຍນ້ອງ ແລ້ວໃຫ້ເມືອເບິ່ງພໍ່ນະກ່ອນ ຖ້າວ່າເປັນບໍ່ມາແນວໃດກໍຈັ່ງວ່າ ເຮົາຈັ່ງວ່າຊິເມືອນຳຫຼັງ. ແມ່ນຫັ້ນແຫຼະ ເພາະວ່າ ປະເມີນ ເບິ່ງລາວກໍລຸກບໍ່ໄດ້ແລ້ວໃດ໋ ໄປຢ້ຽມລາວກໍໄດ້. ລຸກບໍ່ໄດ້ຫັ້ນແຫຼະອ້າຍເອີຍ ບໍ່ແມ່ນເວົ້າຄວາມຊົ່ວຄວາມຮ້າຍ. ແມ່ນ ມື້ນັ້ນເຮົາໂທເມືອເນາະ ເຮົາຊິເວົ້າສູ່ເຈົ້າຟັງ ເຮົາໂທເມືອ ເຮົາກໍໂທເມືອຫາທ້າວແປຫັ້ນແຫຼະ ທ້າວແປໄປເບິ່ງໃຫ້ເດ້ ເອົາຖົງຂີ້ຖົງຍ່ຽວໄປຖິ້ມໃຫ້ ກໍບໍ່ໄດ້ປະໝາດດອກ ເອື້ອຍນ້ອງລູກຫຼານເຮົາໄດ້ຖາມວ່າ ບໍ່ແປ ເງິນຫັ້ນຄືວ່າໃຊ້ເບິດໄວເບິດວາແທ້ ເອົາໄປພາກັນໄປເຮັດອີ່ຫຍັງ ບໍ່ແມ່ນສຸພາກັນໄປລັກແມງອັນນັ້ນບໍ? ແມ່ນນ້ອຍເອີຍວ່າ ແມ່ນວ່າ ລາວໄປຊື້ ລາວໃຫ້ກູໄປຊື້ ແລ້ວກໍມາເຮັດນຳກັນ. ພໍ່ເຖົ້າເຈົ້າຫັ້ນເປັນອັນນັ້ນອີກ ຖ້າວ່າສ້າງເປັນ ຖ້າວ່າໂທເວົ້າມື້ເຊົ້ານີ້. ໂດຍ ບໍ່ວ່າລາວກໍຍັງອັນນັ້ນຢູ່ບໍ່? ເຮັດ ບໍ່ວ່າລາວກໍຍັງ ເຮັດ ແມ່ນ ລາວກໍຍັງສູບຍັງອັນນັ້ນຢູ່ບໍ່? ຍັງສູບຄືເກົ່າ ແມ່ນ ແມ່ນ ສູບຄືເກົ່າ. ອາແປນະເປັນຄົນໄປຊື້ ແລ້ວກໍໂທມາບອກເອື້ອຍ ຕ້ອງໃຫ້ອາແປວ່າເບິ່ງເດີແປ. ໃນນັ້ນລະອ້າຍ ເຮົາກໍທໍ້ຖອຍກັບລາວຄືກັນໄດ໋ ລາວເຮັດຫັ້ນ ລາວເຮັດຄືແບບວ່າ ລາວລຽກຮ້ອງຄວາມສົງສານ ລາວເຮັດວ່າລູກເຕົ້ານະບໍ່ເບິ່ງບໍ່ແຍງບໍ່ຖິ້ມ ເຫັນບໍ່ ລາວໄປເວົ້າເບິດບ້ານເບິດເມືອງວ່າຂ້ານ້ອຍນະບໍ່ໄດ້ເຮັດອີ່ຫຍັງ ເອົາເງິນມາກໍມາເຮັດຫ້ອງນອກຫ້ອງນ້ຳ ບໍ່ໄດ້ມາດູຫຼອກດູແລລາວ ລາວໄດ້ ລາວປະໝາດລູກໄດ໋ ພໍ່ເຖົ້າອັນນີ້ນະ. ໂດຍ. ຫັ້ນແຫຼະ ເຮົາວ່າ ເຮົາເວົ້າມື້ເຊົ້າ ເຈົ້າຢ່າບໍ່ຄວນເວົ້າເດີພໍ່ເດີ ຄຳນີ້ ເພາະວ່າລູກເຕົ້າໄປເບິ່ງເຈົ້າ ກໍເອົາເຈົ້າໄປປົວຈົບເຈືອ ວ່າເຈົ້າພຽງມາເວົ້າແນວນີ້ ເຮົາວ່ານັ້ນແຫຼະ ເຈົ້າເວົ້າແຕ່ຄວາມແບບຫຍາບຊ້າຫຍາບຄາຍໃຫ້ລູກເຕົ້າ ມີແຕ່ອວຍພອນໃຫ້ລູກຫັ້ນແຫຼ້ວ ໃຫ້ລູກ ແມ່ນ ອ້າຍ ລາວບໍ່ປ່ຽນ ມື້ເຊົ້ານີ້ຍັງດ່າເຮົາໂພດໆຢູ່. ເພາະວ່າເປັນພໍ່ຫັ້ນນະ. ແມ່ນ ຕ້ອງອວຍພອນ ຕ້ອງຍ້ອງເອົາແຫຼະ ເຮັດແນວໃດລູກຊິອັນນັ້ນເນາະ ເວົ້າຄວາມດີ ແຕ່ໃຜບໍ່ມັກຄວາມດີ ຄວາມອ່ອນຫວານ. ແມ່ນອ້າຍ ຄັນແນວວ່າເປັນເຈົ້າ ຄືວ່າໝູ່ຊິຕາຍຊັກແດດໆໆໆ ໜູ ແຕ່ໝູ່ປະຕິເສດທຸກຢ່າງກັບເຮົານີ້ ເຈົ້າຊິໄປຢູ່ນຳເຂົາໄດ້ບໍ່ອ້າຍ? ເຮົາຖາມເຈົ້າດູ ຖ້າເປັນເຈົ້າເນາະ ຖ້າເປັນອ້າຍ ສົມມຸດວ່າລູກນີ້ລາວແອງຕີ້ທຸກຢ່າງນີ້ ລາວເວົ້າຕໍ່ໜ້າຄົນອື່ນນີ້ແບບໜຶ່ງ ແຕ່ລາວເວົ້າກັບລູກນີ້ອີກແບບໜຶ່ງນີ້ນາ ເຮົາລະເມີດນຳລາວ. ແລ້ວມື້ເຊົ້ານີ້ເຮົາກໍເລີຍເວົ້າ ໂທໄປໃສ່ອັນນັ້ນ ເຮົາແຊັດໄປຫາສາວຄຸນຫຼ້າ ເອື້ອຍຫຼ້າ ເອື້ອຍ ເອົາເງິນໃຫ້ພໍ່ເຮົາແດ່ເດີ ຈັກ 300,000. ລາວວ່າ ນາງ ກຳນົດຈະເວົ້າໃຫ້ຂ້ອຍນະວ່າລ້ານໜຶ່ງ ໃຫ້ມັນເລີຍໄດ້ໃດນາງ. ເລີຍກໍບໍ່ເປັນຫຍັງເອື້ອຍ ເອົາໃຫ້ລາວອີກກ່ອນເນາະ ເອົາໃຫ້ລາວອີກກ່ອນເນາະ 300,000 ນະວ່າ ເອື້ອຍເອີຍ ໂອເຄ ຄັນເຈົ້າເວົ້າໃຫ້ເທົ່າໃດ ຂ້ອຍກໍໃຫ້ໄດ້ເບິດ ຄັນເຈົ້າເວົ້ານ້ອຍ ວ່າແຕ່ເຈົ້າບອກ ລາວວ່າຊີ້ ເອື້ອຍຄຸນຫຼ້າ ກໍຈົບເຈືອໄດ້ອ້າຍ. ມື້ເຊົ້ານີ້ເຮົາຊິບອກໃຫ້ເຈົ້າອັນແບບອັນນັ້ນເລີຍ ມື້ເຊົ້ານີ້ເຮົາໂທໃສ່ອີ່ພໍ່ແລ້ວ ເວົ້າກັບອີ່ພໍ່ແລ້ວ ນາງແຫຼະຫັ້ນໜຶ້ງເຂົ້າໄປແລ້ວກໍບ່າຍໃສ່ໄຂ່ຕ້ຽວຫັ້ນໃຫ້ກິນ. ເພິ່ນກໍກິນບໍ່? ເພິ່ນກໍກິນແຫຼະ ເອື້ອຍດອນໜຶ້ງເຂົ້າໃຫ້ ປົກກະຕິວ່າເຂົ້າເອື້ອຍດອນນະແຂງນັ້ນນະ ແນວນີ້ ບໍ່ກິນຂອງເຂົາ. ໂດຍ. ແລ້ວເພິ່ນວ່າ ໃຜຊິມາເບິ່ງມາຫຍັງກູ ເຮົາວ່າ ພໍ່ເອີຍ ເຈົ້າສະຕິ ເຈົ້າຟັງລູກກ່ອນ ເຈົ້າຟັງກ່ອນ ດ່າໂປດໂປດ ບໍ່ໄດ້ຟັງໜ້າເພິ່ນຫຼັງ ມຶງປ່ອຍໃຫ້ກູຕາຍ ມຶງເຮັດໃຫ້ກູຕາຍ ກູເປັນອີ່ຫຍັງກໍເປັນຍ້ອນມຶງ ລາວເວົ້າເຮົາແນວນີ້ເດີອ້າຍ ມື້ເຊົ້ານີ້ຄວາມດີບໍ່ໄດ້ມີຈັກໜ້ອຍ. ໂດຍ. ມຶງເອົາມາຖິ້ມມາພາກກູ ມຶງມາເຮັດກູ ມຶງນະ ມຶງຫັ້ນ ມຶງຫາມາຂ້າກູທັງອ້ອມ ມຶງຫາມາຂ້າກູທັງເປັນແຫຼະ ເວົ້າໃຫ້ລູກ ເຮົາວ່າເຮົາແຕ່ງບໍ່ພໍ່ເອີຍ ພະຍາດພະເຍົາ ເຮົາໃຫ້ເຈົ້າເປັນຊະບໍ ເຮົາບໍ່ໄດ້ແຕ່ງ ເຮົາກໍເວົ້າດີນຳລາວໄປຊີ້ແຫຼະ ຄັນເຈົ້າເວົ້າແບບນີ້ຫັ້ນ ເຈົ້າຊິໄດ້ຕາຍຜູ້ດຽວແທ້ເດ້ ເຮົາກໍເມື່ອຍອົດອ້າຍ ເຮົາເວົ້າແບບນີ້ໂລດໄດ໋. ໂດຍ. ແລ້ວວ່າ ກູຊິບໍ່ໃຫ້ ສູບໍ່ໃຫ້ ເຮົາກໍບໍ່ເອົາ ເຈົ້າຊິໄປຂາຍໃຫ້ໃຜກໍຂາຍໂລດ ດິນດອນຕອນຫຍ້າ ເຮົາວ່າ ຄັນໃຜມີປັນຍາຊື້ ຊື້ໂລດ ເຮົາວ່າ. ໂດຍ. ເຮົາກໍເວົ້າໃສ່ເພິ່ນແບບນີ້ແຫຼະ ເພິ່ນວ່າເພິ່ນກໍອ່ອນລົງ ອ່ອນລົງແດ່ອ້າຍ ບາດນີ້. ໂດຍ. ເຈົ້າຕັ້ງສະຕິເດີພໍ່ເດີ ເຈົ້າຢ່າເວົ້າແບບນັ້ນ ນັບມື້ເຮົາກໍຈັກໃຜຊິຢູ່ ຈັກໃຜຊິໄປ ເຮົານີ້ອາດຊິຕາຍກ່ອນເຈົ້າ ເຮົາກໍບໍ່ຮູ້ ເຮົານະເປັນໜີ້ເຈົ້ານາຍຢູ່ 4-5 ໝື່ນ ເຮົາວ່າ. ອີ່ຫຍັງເຮົາກໍຂາຍໄປປົວເຈົ້າເບິດແລ້ວ ເຮົາບໍ່ມີອີ່ຫຍັງແຫຼະ ເຈົ້າກໍຟັງເຮົາແດ່ ເພາະເຈົ້າຟັງເຮົາແດ່ ເຮົາກໍຮ້ອງໃສ່ແນວນີ້ແຫຼະ. ເພິ່ນກໍອ່ອນອ້າຍ ເພິ່ນກໍວ່າ ເອີ ກູຊິຟັງມຶງ ມຶງວ່າມາແນວໃດ? ເອົາແຜນເຮົານີ້ ເຈົ້າເວົ້າກັບລູກກັບເຕົ້າເຂົາມາເບິ່ງ ເຈົ້າກໍເວົ້າຈົບເວົ້າດີເດີພໍ່ເດີ ຄັນເຈົ້າຢາກໃຫ້ເຂົາເບິ່ງ ເຈົ້າຢາກໃຫ້ລູກເບິ່ງ ເຈົ້າເວົ້າຈົບເວົ້າດີ ເຈົ້າເວົ້າອ່ອນເວົ້າຫວານ ເຈົ້າຢ່າເວົ້າແຂງ ເພາະເຮົາຂໍນຳເຈົ້າແຫຼະພໍ່ເອີຍ ເຮົານະຊິເປັນເງິນໃຫ້ນ້ອງນະເມືອ ອັນທີ່ຜ່ານມາເຮົາປົວເຈົ້ານະ ເຮົາບໍ່ໄລ່ທີ່ຕີເບ້ຍ ເຮົາບໍ່ເຮັດອີ່ຫຍັງ ເພາະເຮົາເຮັດນຳເຈົ້າ ຢ່າງນ້ອຍໆໜຶ່ງມັນກໍມີນ້ຳໃຈນ້ອງຫັ້ນນະ ອີປັດມັນຍັງ ມັນສຳນຶກຜິດມາຍອມຕໍ່ເອື້ອຍແລ້ວວ່າເຮົານີ້ຜິດແຫຼະເອື້ອຍເອີຍ ເມື່ອໃນເມື່ອນ້ອງມາຂໍໂທດມາຍອມແລ້ວ ເຮົາຊິບໍ່ໃຫ້ອະໄພບໍ ເຮົາຜູ້ເປັນເອື້ອຍນີ້ ທີ່ເຮົາເວົ້າໃຫ້ເຈົ້າຟັງທີ່ຜ່ານມາ ລາວບໍ່ເຄີຍຕິດຕໍ່ອີ່ຫຍັງຫັ້ນນະອ້າຍ. ແຕ່ວ່າເອື້ອຍເນາະ ແຕ່ວ່ານ້ອງກໍຍັງອັນແບບຍອມເນາະ. ຍອມ ມາຍອມອ້າຍ ມາຍອມເຮົາ ໂທມາຍອມມາຫຍັງໃສ່ເຮົາ ເຮົາຍອມທຸກສິ່ງທຸກຢ່າງ. ດຽວນີ້ເຮົາກໍເລີຍວ່າ ເອື້ອຍອັນຊິວາງແຜນແນວນີ້ ເຮົາອອກແຜນນະ ຄັນບໍ່ເປັນແນວໃດກໍຊິໃຫ້ນາງປັດນີ້ເມືອກ່ອນ ເມືອເບິ່ງພໍ່ນີ້ກ່ອນ ແລະເລື່ອງເງິນເລື່ອງຄຳນີ້ເຮົາຊິຈັດການ ບໍ່ມີເຮົາກໍຈຳເປັນຫັ້ນນະອ້າຍ ບໍ່ມີກະ ແມ່ນ ກໍເຮົາບໍ່ມີໃຜແຫຼະຫັ້ນນະ. ສ່ຳເຮົາຊ່ອຍໄດ້ສຸດຄວາມສາມາດວ່າຊັ້ນຊະ. ແມ່ນ ຊ່ອຍກັນ ອ້າຍ ເອື້ອຍນ້ອງ ແມ່ນ ສາມຄົນເດ້ເນາະ. ແມ່ນໆ ອ້າຍ ຖືກ ຕ້ອງ ຜູ້ລະເລັກຜູ້ລະນ້ອຍ. ແມ່ນ ອ້າຍ ແມ່ນໆ ຜູ້ລະພັນ ຜູ້ລະ 500 ກໍເບິ່ງເພິ່ນ ສ່ຳເຮົາເບິ່ງໄດ້ແລ້ວ ປ້ອນເຂົ້າປ້ອນນ້ຳເພິ່ນ ແມ່ນ ວ່າຊັ້ນຊະ. ແມ່ນໆໆ ເພາະວ່າເພິ່ນເວົ້າພື້ນຮ້າຍນະ ວ່າເບິ່ງເພິ່ນກໍຈັກຊິຢູ່ຮອດມື້ໃດຫັ້ນນະ. ແມ່ນອ້າຍ ແມ່ນ ເຈົ້າເວົ້າຖືກ ຖືກແລ້ວ ແມ່ນໆ ຈັກຊິຢູ່ໄດ້ ເວົ້າຂໍໂທດນຳ ຈັກຊິຢູ່ໄດ້ຮອດເດືອນ ສອງເດືອນກໍຍັງບໍ່ຮູ້ ເບິ່ງລາວຫັ້ນນະ ລາວກໍລົງແຮງແລ້ວ ໃດ໋. ອ້າຍ ຄົນເຮົາ ເຈົ້າເວົ້າຖືກ ຖືກ ຄັນວ່າປາເຂົ້ານີ້ກໍບໍ່ເກີນທິດໜຶ່ງ. ແມ່ນ ເພາະວ່າລາວກໍລຸກບໍ່ໄດ້ເລີຍເດ້ ລາວກໍໄດ້ ແຂງບໍ່ໄດ້ ແຂງຂາກໍໄດ້. ບໍ່ຖຽງອ້າຍ ເຮົາບໍ່ຖຽງ. ໄປຢ້ຽມເພິ່ນແພມເພີດກໍໃສ່ເອງ ລາວວ່າ ເພິ່ນກໍເວົ້າ ແພມເພີດກໍໃສ່ເອງ ເຫັນແລ້ວກໍອີ່ຕົນ ຈັກຊິວ່າອັນໃດ ມັນກໍໄດ້ແຕ່ເບິ່ງຫຼໍ້ໆ ໃຜໄປເບິ່ງໄປຢ້ຽມກໍໄດ້. ແມ່ນຄວາມເຈົ້າຫັ້ນແຫຼະອ້າຍ ອີ່ຕົນນະ ກໍບໍ່ແມ່ນວ່າ ນ້ອງອ້າຍເຈົ້າຄືມາເວົ້ານີ້ ຄືເຮົາເວົ້າຄວາມຈິງ ຄວາມຈິງກໍຄືຄວາມຈິງຫັ້ນນະອ້າຍ. ອັນນີ້ເຮົາເວົ້າຄົນໂຕເອງ ຄົນອື່ນເຮົາກໍບໍ່ກ້າໄປປະກາດດອກ ຄືເຈົ້ານີ້ເຮົາກໍບໍ່ໄດ້ແນມວ່າເປັນຄົນອື່ນ. ກໍອາໄສເອື້ອຍອາໄສອ້າຍແນມ ເນັບແນມນຳທາງນັ້ນທາງນີ້ ເຮົານີ້ມັນນ້ຳຖ້ວມປາກ ແລ້ວມັນເວົ້າອີ່ຫຍັງບໍ່ໄດ້ລະອ້າຍເອີຍ ຕອນນີ້ນະ. ຖາມເຮົາຖິ້ມພໍ່ໄດ້ບໍ່? ເຮົາບໍ່ສາມາດຖິ້ມໄດ້ອ້າຍ ເຮົາບໍ່ສາມາດ ເຮົາເຮັດບໍ່ໄດ້ດອກ ບໍ່ສາມາດຖິ້ມລາວໄດ້ດອກ ແຕ່ເຮົາຢາກບອກພໍ່ວ່າ ເຮົາຢາກໃຫ້ຈາກກັນໄປ ໃຫ້ຈົດຈຳແຕ່ສິ່ງດີໆຫັ້ນນະ ບໍ່ຢາກໃຫ້ລາວມາສ້າງບາດແຜໃຫ້ລູກເຕົ້າ ແບບວ່າຄົນເຮົາຫັ້ນນະເນາະອ້າຍເນາະ. ໂດຍ. ຄັນວ່າໄປກໍຢາກໃຫ້ລາວໄປໃນອ້ອມກອດຂອງພະເຈົ້າ ໃນວິນາທີສຸດທ້າຍ ໃຫ້ລາວໄດ້ຮັບການໃຫ້ອະໄພຈາກມະນຸດ ຈາກພະເຈົ້າຫັ້ນນະ. ແມ່ນ. ສິ່ງສຳຄັນນີ້ຄືຈາກພະເຈົ້າແຫຼະອ້າຍເອີຍ ຍິ່ງໃຫຍ່. ເວົ້າງ່າຍໆ ໃຫ້ລາວຍອມ ໃຫ້ລາວອ່ອນ ລາວຍອມຫັ້ນແຫຼະ ອວຍພອນໃຫ້ລູກ ອ້າຍເອີຍ ຫັ້ນແຫຼະອ້າຍ. ໃນພະຄຳພີບອກວ່າຈັ່ງໃດ? ເຈົ້າຫວ່ານສິ່ງໃດ ເຈົ້າໄດ້ເກັບກ່ຽວສິ່ງນັ້ນ ພະເຈົ້າວ່າ. ເຮົາບໍ່ຢາກໃຫ້ລາວຫວ່ານແຕ່ສິ່ງທີ່ບໍ່ດີຫັ້ນນະ. ແລ້ວບັດນີ້ນ້ອງຫາກັບມາຫາເຮົາແລ້ວ ເຮົາລະຟັງນ້ອງ ອ້າຍ ມັນເປັນແນວນີ້ເດີເລື່ອງນະ. ຂ້ານ້ອຍນະອະທິຖານກັບພະເຈົ້າ ພະອົງເຈົ້າຂ້າ ລູກຂໍຫົວໃຈຂອງການເປັນດີ ຂໍຄວາມຮັກ ພະອົງເຈົ້າຂ້າ. ພະອົງເຈົ້າວ່າບັດນີ້ຍັງຕັ້ງຢູ່ສາມສິ່ງ ຄວາມຮັກ ແລະ ຄວາມໄວ້ວາງໃຈ ແຕ່ສິ່ງໃຫຍ່ສຸດແມ່ນຄວາມຮັກ ແມ່ນບໍ່? ພະເຈົ້າ ຂໍໃຫ້ພະຄຳພີຂໍ້ນີ້ມາເປັນຈິງໃນຊີວິດຂອງລູກ ແລະ ລູກຕັກຕວງເອົາ ລູກປະກາດເອົາ ພະອົງເຈົ້າຂ້າ. ແລະ ກໍນ້ອງຫັ້ນ ພະເຈົ້າທຳງານໃນໃຈລາວ ນາງອັນນັ້ນ ນາງປັດຫັ້ນ ລະໄດ້ກັບມາ ອ້າຍເອີຍ. ໂດຍ. ໄດ້ກັບມາແລ້ວມາສາລະພາບຕໍ່ເອື້ອຍວ່າ ນ້ອງນີ້ໄດ້ຜິດແລ້ວ. ໂອ້ ມັນເປັນອີ່ຫຍັງທີ່ແບບອັດສະຈັນຍິ່ງໃຫຍ່ ເຮົາດີໃຈຈົນວ່າ ອ້າຍ ນ້ອງກັບມາບໍ່ມີເງິນບໍ່ມີຄຳກໍຕາມ ຂໍແຕ່ວ່ານ້ອງກັບມາ ນ້ອງກັບໃຈ ນ້ອງສຳນຶກຜິດ. ນ້ອງກັບໃຈ ນ້ອງສຳນຶກຜິດວ່ານ້ອງໄດ້ຜິດແລ້ວ ບໍ່ເປັນຫຍັງ. ເຮົາກໍເລີຍວ່າ ອ້າຍ ເອົາໃໝ່ເດີ ນ້ອງເອີຍ ເອົາໃໝ່ ເອົາໃໝ່ ເຮັດຫຍັງທຳຫຍັງກໍເອົາໃໝ່ ບໍ່ເປັນຫຍັງນາງ ເລື່ອງອະດີດຜ່ານມາບໍ່ຕ້ອງເວົ້າມັນ ເອົາມັນຖິ້ມໄປໄກໆ ແນວມັນບໍ່ດີ. ຕອນນີ້ເຮົາເດີນໜ້າເອົາໃໝ່ ຄັນວ່ານ້ອງຟັງເຮົາ ກໍມີແຕ່ວ່າໃຫ້ໂຕນັ້ນຕຽມພ້ອມເດີ ໂຕຕຽມພ້ອມ ຕອນນີ້ໃຫ້ໂຕເມືອ ໂຕເມືອ ວ່າຊິເມືອມື້ໃດ. ມື້ໃດເພິ່ນນັ້ນກັບມານີ້? ໜ້າຈະໄວໆນີ້ ໜ້າຈະສິ້ນເດືອນນີ້ອ້າຍ. ມື້ນີ້ກໍວັນທີ 20 ຍັງອີກອາທິດໜຶ່ງ ຍັງອີກອາທິດດຽວໜຶ່ງ ນີ້ແຫຼະອ້າຍ. ແມ່ນ. ແຕ່ຈັ່ງໃດກໍຕ້ອງຮ້ອນຢູ່ອ້າຍ ເຮົາຮ້ອນຢູ່ ເຮົາຮ້ອນຢູ່ ບໍ່ແມ່ນເຮົາບໍ່ຮ້ອນເດີອ້າຍເດີ ເຮົາຮ້ອນຢູ່. ໂອ້ຍ ເຮົານີ້ກໍເຕັມທີ່ຫຼາຍເອີຍ ເຮົາກໍແຂງຈົນວ່າແຫຼະ ຄັນເຮົາບໍ່ເຂັ້ມແຂງ ຄັນເຮົາບໍ່ເປັນເສົາຫຼັກໃຫ້ນ້ອງນຸ່ງແຫຼະ ໃຜຊິເປັນອ້າຍ? ເຮົາຊິໄປຟູມຟາຍຄື ແບບວ່າເຮົາຂາດສະຕິກໍບໍ່ໄດ້ເດ້ອ້າຍ ຕອນນີ້ເຮົາຕ້ອງມີສະຕິໃຫ້ມາກ ໃຫ້ມາກຫຼາຍທີ່ສຸດເດ້ຕອນນີ້ນະ. ຫັ້ນແຫຼະ ເຮົາກໍເລີຍວ່າເວົ້າກັບນາງປັດວ່າ ໂຕເມືອໃຫ້ເຮົາໄດ້ບໍ່? ໂຕເມືອເບິ່ງພໍ່ກ່ອນໄດ້ບໍ່ນາງ? ຖ້າເປັນແນວໃດ ຂໍພະເຈົ້າຮອງຮັບຄຳເວົ້າຂອງເຮົາຫັ້ນນະອ້າຍ ໃຫ້ເຮົາມີຄວາມເວົ້າດີໆຕໍ່ນ້ອງຫັ້ນນະ ເພາະວ່າບໍ່ໃຫ້ເຮົາມີອາລົມທີ່ແບບ ພໍໄດ້ຈັບໄດ້ຫຍັງເພິ່ນຫັ້ນແຫຼະ ຊ່ອຍຫຸງເຂົ້າຫຸງນ້ຳເບິ່ງເພິ່ນເນາະ. ແມ່ນ ຊ່ອຍກ່ອນ ເພາະວ່າຍັງມີຍາດພີ່ນ້ອງໃກ້ໆ ພໍໄດ້ເບິ່ງໄດ້ແຍງກັນ ເບິ່ງ ແມ່ນ ເບິ່ງຫັ້ນເບິ່ງນີ້ແຫຼະ ເຮືອນໃກ້ເວລາ ແລ້ວກະເຂົາປະດອນນີ້ແຫຼະ. ບໍ່ໄດ້ມີໃຜຖິ້ມເຮົາໄດ໋ອ້າຍ. ແມ່ນ ແມ່ນຫັ້ນນະ ບໍ່ໄດ້ມີໃຜຖິ້ມ ພີ່ນ້ອງຫັ້ນ ພີ່ນ້ອງມີຫົວໃຈໃດ໋ ພີ່ນ້ອງບໍ່ໄດ້ຢາກຖິ້ມ ແຕ່ວ່າທັງນີ້ທັງນັ້ນ ລາວກໍຍັງເວົ້າວ່າ ຄັນຊູເມືອນີ້ ເຂົາບໍ່ໄດ້ມາເບິ່ງກູແຫຼະ ຫັ້ນ ຂ້ານ້ອຍກໍຢາກໃຫ້ຍ້ອນຄືນວ່າ ເອີ ພໍ່ເອີຍ ຍ້ອນຫຍັງ? ຍ້ອນຄຳເວົ້າຂອງເພິ່ນ ຍ້ອນການກະທຳຂອງເພິ່ນ ຄືກັນ ຕອນເພິ່ນລຸກໄດ້ໄປເປັນຢາກຂີ້ຢາກຍ່ຽວ ເພິ່ນກໍຂີ້ຍ່ຽວກາງຈຸກກາງແຈ້ງ ເຮັດໃສ່ອັນພີ່ນ້ອງຜູ້ມາເບິ່ງ ແລ້ວເຂົາກໍບໍ່ຢາກມາໃກ້ ເຂົາມາທັດເຂົາເໝັນເດ້ອ້າຍ ໃຜຊິຢາກມາໃກ້ ແມ່ນບໍ່? ແມ່ນຫັ້ນແຫຼະ. ແລະຂ້ານ້ອຍຈຶ່ງວ່າ ໜູນໃຈພໍ່ໃນວິນາທີສຸດທ້າຍ ບໍ່ເປັນຫຍັງພະອົງເຈົ້າຂ້າ ບໍ່ມີອາຈານທ່ານໃດກໍຕາມ ບໍ່ຫຍັງກໍໄດ້ ຂ້ານ້ອຍນີ້ແຫຼະຊິເປັນຜູ້ຮັບເຊື້ອໃຫ້ລາວໃໝ່ໄດ້ ເພາະວ່າຂ້ານ້ອຍກໍເຄີຍຮັບເຊື້ອໃຫ້ພີ່ນ້ອງຄືກັນ. ສອງສາມຄົນກໍເອົາໄດ້ ຮັບເຊື້ອໄດ້ ແບບຮັບເຊື້ອໃຫ້ເພິ່ນໃໝ່. ຖ້າວ່າເຖິງວິນາທີສຸດທ້າຍ ຄັນເຮົາສວຍໃຊ້ເອົາບໍ່ອັນນັ້ນອີ່ຫຼີຫັ້ນນະອ້າຍ ຂ້ານ້ອຍຄິດວ່າຫັ້ນນະ. ໂດຍ. ເພາະວ່າຈັ່ງໃດແຫຼະ ເພິ່ນຫັ້ນ ອັນເພິ່ນ ຂ້ານ້ອຍຍອມ ແຕ່ວ່າເພິ່ນວ່າບໍ່ຢາກອ່ອນກັບພະເຈົ້ານີ້ນາ ເພິ່ນມີແຕ່ວ່າເພິ່ນບໍ່ຜິດຫຍັງ. ຕ້ອງຄ່ອຍເບິ່ງຊະ ເບິ່ງລາວກໍຊິຍອມອ່ອນຢູ່ໄດ໋ ເພາະວ່າໄປເບິ່ງລາວ ສັງເກດເບິ່ງລາວຫາລາວ ຄັນວ່າລູກເຕົ້າເມືອຄຸບເມືອພ້ອມກັນເນາະ. ເບິ່ງລາວ ລາວກໍມີຈຸດອ່ອນຈຸດບອດຢູ່ ລາວເບິ່ງບໍ່ເທົ່າ. ເພາະວ່າເປັນຫຍັງຈະຢາກໃຫ້ນາງອັນນີ້ນະໄປ ນາງປັນ ເພາະວ່າເພິ່ນແພງແຮງໄດ໋ນາງອັນນີ້ນະ. ເພາະວ່າເວົ້າໄດ້ໄດ໋ ເພິ່ນແພ້ກັນໄດ໋ອ້າຍ ອັນຜູ້ນີ້ນະ ຄັນເວົ້າເພິ່ນບໍ່ກ້າຕອບມັນໄດ໋. ແມ່ນ ແບບວ່າລູກສາມສີ່ຄົນຊິມີຜູ້ໜຶ່ງໄດ້ແພ້ ມີຜູ້ໜຶ່ງ ແມ່ນອ້າຍ ແມ່ນ ແມ່ນ ຖືກຕ້ອງ ແຕ່ກໍມີຜູ້ໜຶ່ງແບບຊັງຜູ້ໜຶ່ງແບບນີ້. ຄືເຮົານີ້ຂີ້ຕາຊັງແຫຼະອ້າຍ ເຮັດດີປານໃດເພິ່ນກໍບໍ່ວ່າດີ ກໍຢ່າອ້າຍເອີຍ ເຮົາບໍ່ໄດ້ຄຽດບໍ່ໄດ້ໂກດເພິ່ນເດີ ເຮົາໃຫ້ອະໄພເພິ່ນ ບໍ່ໄດ້ເປັນຫຍັງອ້າຍ ອັນຄວາມຄຽດຄວາມຊັງພະເຈົ້າເອົາໜີເບິດແຫຼະ ແຕ່ວ່າເຮົາ ເພິ່ນກໍຢ້ານ ເພິ່ນກໍຢ້ານລູກບໍ່ໄດ້ດີແຫຼະ ຢ້ານເຈົ້າບໍ່ໄດ້ດີແຫຼະ ເພິ່ນຊັງກໍໄດ້. ແມ່ນໆໆໆ ຫັ້ນແຫຼະ ເຮົາຫັ້ນ ຫາກລາວກໍຍັງຄິດ ລາວກໍຍັງຄິດ ອັນ ເອີຍ ຂຶ້ນມາກໍມີແຕ່ເຈົ້າໄດ໋ ໄດ້ຍ້ອນເຈົ້າໄດ໋ ນາງນ້ອຍເປັນຜູ້ປົກ ລາວວ່າ ລາວກໍຍັງເວົ້າເຖິງເຈົ້າໄດ໋. ຂ້ານ້ອຍກໍໂທຫາລຸງຫາປ້າ ກວນຄືນເມືອທາງດົງບອກດົງບັງ ຜູ້ນ້ອຍກໍໂທໄປຂໍໂທດເຂົາເຈົ້າຄືກັນ ຂ້ານ້ອຍກໍເວົ້າເບິດວ່າ ລຸງປ້າເອີຍ ຂ້ານ້ອຍກໍວ່າສິ່ງໃດກໍພໍ່ຂ້ານ້ອຍວ່ານັ້ນນີ້ລ່ວງເກີນກໍຍົກໂທດຍົກໄພໃຫ້ລາວແດ່ເດີ ນູ້ນນີ້ນັ້ນ ຂ້ານ້ອຍເວົ້າເບິດໄດ໋. ພີ່ນ້ອງກໍຍອມຮັບທຸກຢ່າງ ເຂົາເຈົ້າກໍປົດບລັອກອອກເທື່ອລະຢ່າງ ເທື່ອລະຢ່າງຫັ້ນນະອ້າຍ. ໂດຍ ເຮັດງານຢູ່ບໍ່ຕອນນີ້ຫະ? ເຮັດວຽກຢູ່ບໍ່? ເຮົາເວົ້າໄດ້ຢູ່ ເຮົາເວົ້າໄດ້ ເພາະວ່ານີ້ລູກຄ້າບໍ່ຄ່ອຍມີ ເວົ້າໄດ້ຢູ່. ແລະ ຂອບໃຈຫຼາຍໆເອີຍ ວ່າຊິໄປຢ້ຽມເພິ່ນຢູ່ກັບອັນສາວແຫຼ້ ວ່າຊິໄປຫຼິ້ນ ວ່າຊິໄປຫຼິ້ນນຳເພິ່ນຢູ່ໄດ໋ ມື້ນີ້ກໍເລີຍແບບພາຍາຍນີ້ໄປຫາໝໍ ແມ່ເຖົ້າ. ຍາຍກໍບໍ່ສະບາຍບໍ? ເພິ່ນຕົກຕຽງໄດ້ຊ້ຳໃນນີ້ ໄປກວດເອໂກ ມັນກໍຍ່າງຂີ້ໝາຢູ່ເຮືອນນີ້ ສາວແຫຼ້ຢ່າໄປນອນເຝົ້າຢູ່ພຸ້ນມື້ນີ້. ສະມາວ່າແນວນັ້ນ ບັດເພິ່ນບັດຊິເຈັບຫຍັງວະ ບັດໄປເຮັດຈັ່ງໃດ ສະມາວ່າໄປຕົກຕຽງບາດນີ້. ໂອ້ຍ ອັນເພິ່ນຕື່ນມາວ່າຊິຖ່າຍເບົາ ວ່າ 4 ໂມງເຊົ້ານີ້ແຫຼະ ກໍເລີຍ ອັນເພິ່ນນອນຕຽງຫັ້ນນະ ເພິ່ນຄິດວ່າເພິ່ນບໍ່ໄດ້ນອນເທິງຕຽງ ເພິ່ນເລີຍຍ່າງເລີຍ ກໍເລີຍແບບທັງເອິກທັງໜ້າລົງເລີຍ ແບບດັງຕຶບເລີຍ ເພິ່ນກໍເຈັບເປັນຊົ່ວໂມງບໍ່ໄດ້. ບໍ່ໄດ້ສັກຢາຜ່າເລືອດບໍ່ສະອ້າຍ? ແຕ່ 4 ໂມງເຊົ້າ 7-8 ໂມງເຊົ້າ ເພິ່ນຂີ່ລົດໄຟຟ້າມາຫາເຮືອນ ຢູ່ເຮືອນຂ້ອຍໄປແຫຼະ ກໍເລີຍພາລາວໄປຫາໝໍ 10 ໂມງ 9 ໂມງ 10 ໂມງກໍພາລາວໄປ ກໍໄປສັກຢອກສັກຢາແຫຼະ ພາລາວໄປອັນຢູ່ຄລີນິກ ອັນບໍ່ແມ່ນຄລີນິກນະ ສຸກສາລາໜອງສະພັງນີ້ ກໍໄປສັກຢາ ແລ້ວເຂົາວ່າໃຫ້ໄປອັນໂຮງໝໍ ກໍເລີຍພາລາວໄປອັນເອໂກຢູ່ອັນຄລີນິກຢູ່ເຊໂນ ເຂົາກໍວາງຢອກວາງຢາໃຫ້ ແລ້ວກໍ ເອົ້າ ກໍກວດເບິ່ງ ເຂົາວ່າແບບວ່າຊ້ຳ ເລືອດຊ້ຳອີ່ຫຍັງຫັ້ນນະ. ມັນກ້າມຢູ່ທາງໃນບໍ່ອ້າຍ? ແມ່ນ ກ້າມຢູ່ໃນກະດູກຂ້າງ ວ່າເຖົ້າແລ້ວເນາະ 65 ປີ ຍັງບໍ່ຄືຜູ້ໜຸ່ມຜູ້ນ້ອຍ ເນາະ ລາວກໍໄດ້ເນາະ ຈະບໍ່ວ່າລາວລືມໄດ້ຫັ້ນ ໂອ້ຍ ບາດຊິເຈັບບໍ່ໄດ້ຍາກ ລືມວ່າຕົວເອງອະນອນຕຽງ ເພິ່ນໄປຍ່ວງ ວ່າຊິໄປຍ່ຽວເດ້. ໜ້າກໍຂວ້ຳລົງເບິດແຮງແລ້ວແຫຼະຫັ້ນເນາະ ຂວ້ຳລົງ ລາວກໍຈົນມ້ອຍໄປ ລາວມາເວົ້າສູ່ຟັງ. ໂອ້ຍ ເຮັດກະບາບອີ່ແມ່ ນີ້ແຫຼະອ້າຍເອີຍ ຊີວິດເຮົາທຸກຄົນທຸກມື້ນີ້. ແມ່ນແຫຼະ ບາດຊິເຈັບ. ໂອ້ ດີໃຈຫຼາຍ ເຮົາກໍໄດ້ຍິນສຽງອ້າຍໂທມາຫາ ດີໃຈ ຂອບຄຸນ ມີກຳລັງອ້າຍເອີຍ ເຮົາກໍໄດ້ຮັບກຳລັງໄດ໋. ໂທໄປຫາຫັ້ນແຫຼະ ເພາະວ່າເຮົາເປັນຄົນບໍ່ໄດ້ກວ້າງບໍ່ໄດ້ໄກກັນເນາະ. ເຮົາໄປເຮືອນລາວກໍຈັກຊິວ່າ ໄດ້ແຕ່ເບິ່ງ ບໍ່ຈັກແນວເວົ້າ ເຮົາກໍໄດ້. ແມ່ນຄວາມເຈົ້າອ້າຍ ເຮົາເຂົ້າໃຈ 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 ເຮົາຮັບຮູ້ ເຮົາຮັບຮູ້ເຖິງພະລັງຄວາມຮັກອັນແຮງກ້າແບບຂອງອ້າຍກັບເອື້ອຍນະ. ແຄ່ໄດ້ຍິນສຽງຊື່ໆ ເຮົາກໍໄດ້ຮັບກຳລັງແລ້ວອ້າຍເອີຍ ຜ່ານຊີວິດຂອງພວກເຈົ້າຫັ້ນ. ໂອ້ຍ ສ່ຳນີ້ ມື້ວານນີ້ກໍຊື້ອັນຂະໜົມໄຂ່ໄປໃຫ້ເພິ່ນ. ໂດຍ ຂະໜົມໄຂ່ກັບນົມ ຈັກລາວຊິກິນຫຼືບໍ່ ລາວວ່າໄດ້ກິນໄດ້ຢູ່ເຄິ່ງໜຶ່ງ ລາວວ່າ ກິນ ອົມເອົາດູດເອົາຫັ້ນແຫຼະ ອົມເອົາດູດເອົາ ໄດ້ກິນຢູ່. ກິນມື້ລະເຄິ່ງ ເຄິ່ງຂະໜົມໄຂ່ ເຄິ່ງໜຶ່ງເບິດມື້ລາວ ກັບນ້ຳແດງກໍຍັງບໍ່ໄດ້ເບິດ ຊື້ມາໃຫ້ເພິ່ນ ຍັງຢູ່ເຄິ່ງໜຶ່ງ. ລາວກິນກໍໄດ້ ກິນກໍບໍ່ຫຼາຍແຫຼະເນາະ ລາວກໍໄດ້ເມື່ອຍ ແມ່ນ ນັບມື້ນັບຫຼຸດລົງວ່າຊັ້ນຊະ ຫຼຸດລົງເລື້ອຍໆ. ໂດຍ ອັນນັ້ນໝໍເພິ່ນປະເມີນມາເວົ້າວ່າຊິບໍ່ວິດປີນີ້ ຖ້າວ່າກໍເວົ້າກັບພະເຈົ້າວ່າ ໂອ້ ຂໍພະເຈົ້ານີ້ເດີ ວ່າຢ່າງໜ້ອຍກໍໃຫ້ລູກນີ້ໃຊ້ໜີ້ໃຊ້ສິນເຈົ້ານາຍມັນເບິດ ເພື່ອຊິໄດ້ຫາໜີ້ກ້ອນໃໝ່ເມືອອີກ ຫຼືວ່າແນວໃດ ກໍຂໍພະເຈົ້າເມດຕາ. ວິດຢູ່ດອກ ວິດຢູ່ດອກ. ຄັນວ່າມັນວິດກໍດີອ້າຍເອີຍ ຕັ້ງໜີ້ກໍຕັ້ງເຄິ່ງແສນ ພວກເຮົານີ້ກໍ ໂອ້ຍ ເມື່ອຍລ້າເຕັມທີ່ລະອ້າຍເອີຍ ກິນເຂົ້າກັບມາມ່າລະແຕ່ລະມື້ເຮົານີ້ກໍດີ. ແມ່ນແລ້ວນະ ເພາະວ່າຢູ່ໄທມັນເພື່ອຊິຫາໄດ້ແຕ່ລະບາດ ເປັນລູກນ້ອງໝູ່ເນາະ. ແມ່ນ ເຮົາກໍຍັງເຄີຍຜ່ານມາແຫຼະ ໄປເປັນລູກນ້ອງໝູ່. ເວົ້າກັນກັບອັນນີ້ແຫຼະ ເຮົາກໍເວົ້າກັນກັບອັນຜົວເຮົານີ້ແຫຼະ ວ່າຄັນເຮັດຮີດເຮັດຄອງແລ້ວ ຮີດແລ້ວຄອງ ບາງເທື່ອກໍຫາເມືອຢູ່ບ້ານດີກວ່າ ບໍ່ໄດ້ເຮືອນໄດ້ຊານ ກໍເມືອຫາເຮັດກອກໆແກກໆຢູ່ບ້ານ ບາງເທື່ອກໍເຮົາກໍຄັນບໍ່ມີ ຄັນວ່າອັນນັ້ນແລ້ວຫັ້ນນະ ຄັນວ່າອີ່ພໍ່ລາວບໍ່ນັ້ນອີ່ຫຼີກໍດີ ເຮົາກໍບໍ່ຢາກ ເມືອປູກອ້ອຍເດ້ ດິນເຈົ້າກໍຫຼາຍຢູ່ 6-7 ເຮັກຕາພຸ້ນ ປູກອ້ອຍກໍພໍແລ້ວ. ຫຍັງວະ ມີແຕ່ຜົວລະບັດເອົາເນາະ. ແມ່ນ ເຂົາໄດ້ ບ້ານເຮົາກໍໄດ້ນຳໄຮ່ອ້ອຍໄດ໋ ບ້ານເຮົານີ້. ຫັ້ນແຫຼະ ປູກອ້ອຍປູກມັນ ເຮົາຢາກຈົກສະຫັ້ນແຫຼະອ້າຍ ໃນຄວາມຄິດນະ ຈົກສະເຮັດນາ ບໍ່ຢາກປູກ ປູກຕາມພາສານີ້ນະ ປູກພໍໄດ້ລ້ຽງຊີບນີ້ກໍເອົານະ. ຄິດໃນໃຈວ່າ ເຮົາກໍຄິດວ່າ ເຮົາກໍເມື່ອຍ ເຮົາກໍທໍ້ແທ້ ຖາມວ່າເຮັດງານເມື່ອຍບໍ່ ເມື່ອຍເດ້ອ້າຍເອີຍ. ເມື່ອຍຫັ້ນແຫຼະ ນັບມື້ເຖົ້າແລ້ວ ເຂົ້າໃຈແຫຼະ ເຮັດງານຢູ່ໄທ ຂ້ອຍຜູ້ໜຶ່ງກໍຜ່ານມາແຫຼະເນາະ ຜ່ານມາແລ້ວ ເຮັດງານເປັນລູກນ້ອງໝູ່ມັນເມື່ອຍ. ຕັ້ງແຕ່ວ່າເປັນອີ່ຫຍັງມານີ້ ແມ້ແຕ່ຄົນເຮົາຫັ້ນຮູ້ເຂົ້າໃຈເລິກເຊິ່ງລະອ້າຍ ແມ້ແຕ່ຄົນທີ່ແບບວ່າຮັກແພງກັນນີ້ ບໍ່ໄດ້ມີຜູ້ໃດໂທມາຖາມເດ້ອ້າຍໃດ ມີແຕ່ເຈົ້ານີ້ໄດ໋ຄົນແລກ ເຮົາຊິບອກເຈົ້າເລີຍ ມີແຕ່ເຈົ້ານີ້ແຫຼະຄົນແລກວ່າມາຖາມໂນ່ນນີ້ນັ້ນ ຂະໜາດພີ່ນ້ອງລູກຫຼານໃກ້ຊິດເຮົາກໍບໍ່ຕິດອກອ້າຍ ເພາະວ່າພໍ່ເຮົາກໍສ້າງບາດແຜໃຫ້ເຂົາເຈົ້າຫຼາຍຫັ້ນນະ. ຫາກແຕ່ວ່າມີຄົນທີ່ແບບວ່າຄືເຈົ້ານີ້ ມີຫົວໃຈແບບວ່າຮັບໃຊ້ພະເຈົ້າ ຮູ້ຈັກພະເຈົ້າອີ່ຫຼີຫັ້ນນະ ແບບເຖິງຊິຍອມຮັບໃນຈຸດນີ້ໄດ້ ເພາະວ່າທຸກຄົນທີ່ເຂົ້າມາໃນຊີວິດເຮົາ ມີແຕ່ເຂົາແອນตี้ຊີວິດ ມີແຕ່ແບບເຂົາແບບບໍ່ໂອເຄຫັ້ນນະ ແຕ່ມີແຕ່ຊຸມເຈົ້ານີ້ແຫຼະ ບໍ່ໄດ້ລັງກຽດເຮົາແຕ່ຕົ້ນຈົນຈົບ ແຕ່ໄສແຕ່ໃດມາບໍ່ເຄີຍລັງກຽດເຮົາ. ແລະອ້າຍເອີຍ ຂອບມົກຂອບໃຈຫຼາຍໆ ເຮົາກະ ເອົ້າ ຍັງຊິໄດ້ພໍ້ກັນຢູ່ດອກ ບັດເຈົ້າມານີ້ ພະເຈົ້າຈັດຕຽມນະອ້າຍເນາະ ວ່າຊິໄປຢ້ຽມເພິ່ນຢູ່ກັບສາວແຫຼ້ ຟັງເບິ່ງຈັກມື້ໃດແຫຼະຈັ່ງວ່າ ໂດຍ ໃຫ້ລູກສາວເພິ່ນນະ ປະມານສິ້ນເດືອນນີ້ແຫຼະ ຫາກສາວປັດນະຊິມາກ່ອນເນາະ ໄວໆນີ້ ໂດຍ ແຕ່ວ່າທິດນີ້ຊິມານີ້ບໍ່ຈັກ ແມ່ນ ເພາະວ່າເຮົາໃຫ້ເງິນເດືອນເຮົາອອກນີ້ແຫຼະ ເຮົາຊິເບິ່ງໃຫ້ນ້ອງ ແມ່ນ ມາເບິ່ງໃຈລາວແຫຼະ ມາເບິ່ງໃຈລາວແຫຼະ ລາວກໍ ໂອ້ຍ ປະເຂົ້າແລ້ວ ຈັ່ງໃດລາວກໍປະເຂົ້າແລ້ວນີ້ ແມ່ນເວົ້າ ເວົ້າຄວາມຮ້າຍສະອ້າຍ ຄືໃຫ້ນ້ອງນີ້ເມືອກ່ອນ ແລ້ວເຮົາພໍໄດ້ຫາເງິນອີກຈັກໜ້ອຍໜຶ່ງ ເຮົາກໍຈັ່ງຊິເມືອນຳຫຼັງ ຄັນຊິໄປພ້ອມກັນໂລດ ພັດມັນພັດບໍ່ມີ ແມ່ນຫັ້ນແລ້ວ ຫັ້ນນະ ອ້າຍ ບັດເປັນຈັ່ງໃດເຮົາກໍບໍ່ໄດ້ອັນນັ້ນດອກ ເຮົາກໍບໍ່ຂີ້ແໜງໃຈດອກ ເພາະວ່າເຮົາກໍເຮັດເຕັມທີ່ແລ້ວ ໄປເຮົາກໍດີ ຖ້າວ່າເພິ່ນອັນນັ້ນແລ້ວຈັ່ງຊິແລ່ນມາບັດນີ້ເນາະ ແມ່ນ ກະວ່າ ນ້ອຍເອີຍ ລືມຄູ່ລືມຄົນແລ້ວເດີ ມາເດີເອື້ອຍ ກໍຈັ່ງຊິແລ່ນບັດນີ້ຫັ້ນ ຄັນເມືອບໍ່ໄດ້ລົດກໍນັ່ງເຄື່ອງເມືອ ຄັນວ່າມັນຍາກອີ່ຫຼີກໍດີ ບໍ່ ເປັນໄປໄດ້ກໍບໍ່ໃຫ້ລືມຊະ ເປັນໄປໄດ້ກໍໃຫ້ລາວ ພໍໄດ້ໃຫ້ລາວມາອ້ອນມາຍອມລູກຫັ້ນແຫຼະ ເນາະອ້າຍ ເຮົານະໃຫ້ອະໄພ ລາວບໍ່ຮູ້ຄວາມຄົນແລ້ວກໍແລ້ວ ແລ້ວຄັນວ່າບໍ່ຮູ້ຄວາມຄົນ ຫູດັບໄປແລ້ວ ເວົ້າຍັງບໍ່ໄດ້ຍິນແຫຼະ ບໍ່ໄດ້ຍິນ ມັນບໍ່ໄດ້ແລ້ວເນາະອ້າຍ ລາວວ່າ ມາປະມານ 3 ມື້ກໍໃຫ້ເຂົາກັບນະ ລາວເວົ້າມື້ວານນີ້ ຫາກລາວເວົ້າເປັນລາງແຮງເດ້ອ້າຍ ລາວເວົ້າແນວນີ້ໄດ໋ ລາວເວົ້າ 3 ມື້ ມຶງມາບໍ່ຫຼາຍກໍ 2-3 ມື້ກໍເມືອ ແມ່ນ ແມ່ນ ເຄີຍ ຄືຊິຖ້າລູກ ບໍ່ຈັກ ບໍ່ແນ່ເດ້ອ້າຍ ຢ້ານລາວຖ້າລູກລາວອີ່ນີ້ກໍບໍ່ຮູ້. ແມ່ນຫັ້ນແຫຼະ. ຖ້າແມ່ບັກມ່ານນີ້ກໍບໍ່ຈັກຫັ້ນນະອ້າຍ. ມາອັນ ພໍໄດ້ລາວອ່ອນລາວຍອມ ເວົ້າຄວາມຮູ້ເລື່ອງຫັ້ນແຫຼະ ຫູດັບໄປແຫຼະ ເວົ້າ ເຮົາຊິ ເວົ້າບໍ່ຮູ້ເລື່ອງ ເຮົາຊິເວົ້າ ລາວກໍບໍ່ຮູ້ຍິນແຫຼະ ແມ່ນແຫຼະ ຫູດັບໄປແຫຼະ ບໍ່ຮັບຮູ້ແລ້ວ ແມ່ນໆ. ແມ່ນ ມາພວມລາວຮູ້ເມື່ອນີ້ແຫຼະ ລາວດ່າໃຫ້ລາວດ່າ ລາວຊິດ່າປານໃດດ່າ ເຮົາກໍຍ່າງໄປຫຼິ້ນທາງອື່ນ. ເມື່ອລາວເຊົາດ່າກໍຍ່າງມາຄືເຮົາເຮັດຫັ້ນແຫຼະ. ແມ່ນ ຫາຢູ່ຫາກິນໃຫ້ລາວ ນັ້ນຫັ້ນແຫຼະ ຜູ້ບໍ່ດ່າກໍເຊົາປັດແຫຼະ ໃຫ້ລາວປ້ອນເຂົ້າ ລາວດ່າເຈົ້າກໍໄປທາງອື່ນ ຊັ້ນ. ໃຫ້ເພິ່ນເມືອກ່ອນ ເມືອຢູ່ແລ້ວອ້າຍ ເຈົ້າບໍ່ຕ້ອງຫ່ວງອ້າຍເອີຍ ເຮົາເມືອຢູ່ແລ້ວ ໃຫ້ເຮົາບອກແຕ່ໃສ່ເຈົ້າ ຄົນອື່ນເຮົາບໍ່ໄດ້ບອກດອກ ເຮົາບອກແຕ່ໃສ່ເຈົ້ານີ້ແຫຼະ ເມືອເຮົາເມືອຢູ່ແລ້ວ ພວກເຮົາວາງແຜນກັນແລ້ວ ຫາກເຮົາບໍ່ໄດ້ບອກລາວດອກອີ່ພໍ່ນັ້ນ. ໂດຍ ໂດຍ. ແຕ່ວ່າໃຫ້ເພິ່ນເມືອກໍ ຟັງເບິ່ງມື້ອື່ນນະ ຊິໄປຫຼິ້ນນຳເພິ່ນ ໄປຢ້ຽມເພິ່ນກ່ອນ. ໂອເຄ ອ້າຍ ຂອບໃຈຫຼາຍໆ ເຮົາເຮັດງານກ່ອນ ຊັ້ນກັນ ມີຫຍັງຈັ່ງລົມກັນໃໝ່. ໂດຍ ຂອບໃຈເດີອ້າຍເດີ ຝາກເບິ່ງຝາກແຍງ ຄັນມັນແອັກຊີເດັນມາ ໂທເຮົາຫາໄດ້ 24 ຊົ່ວໂມງເດີອ້າຍເດີ. ວ່າຊິໂທຫາເຈົ້າມື້ວານນີ້ ຕອນນັ້ນໄປອັນຫາເພິ່ນ ໄປຖ່າຍຄລິບເພິ່ນນະ ຢ້ານເຈົ້າເຮັດ ຢ້ານເຈົ້າບໍ່ຢາກລົບກວນເຮັດງານຫັ້ນນະ. ໂດຍ ເພາະວ່າ 10 ໂມງພວກເຈົ້າເພິ່ນເລີກວຽກຈັ່ງຊີ້ ກໍເລີຍບໍ່ລົບກວນ ບອກພໍ່ເຖົ້າວ່າບໍ່ລົບກວນເພິ່ນ. ໂດຍ ໂດຍ ໂດຍ. ເອົາ ໂອເຄເດີ. ໂດຍ ໂດຍ ອ້າຍ ຂອບໃຈຫຼາຍໆ ອ້າຍ ໂດຍ ໂດຍ ໂດຍ. ໂດຍ ເຈົ້າ ອວຍພອນ.